ປາຕາຍນີ້ ແມ່ນແລ້ວນີ້ ປານີ້ ປາກູຫາກິນ. ແມ່ນລະນີ້ ພີ່ນ້ອງນີ້ ນັ້ນ ມີຄົນມາຊັອດເດ້ ເບິ່ງ ນີ້ພີ່ນ້ອງ ເຂົາຈັບໃຫ້ພີ່ນ້ອງ ອັນນີ້ນະ ບໍ່ແມ່ນປົກກະຕິປາບໍ່ໄດ້ຕາຍເດ້ນີ້ ເຫັນບໍ່ ເຂົາເອົາໄຟມາຊັອດລະເນາະ ນີ້ ພີ່ນ້ອງເບິ່ງເອົານີ້ ເບິ່ງເອົາ ເບິ່ງເດີ ນີ້ພີ່ນ້ອງ ນີ້ ໜຶ່ງ ສອງ ຈວາດ ໂອ້ຍ ອອກເລກແປດໄປພ້ອມບາດນີ້ນະ. ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ ບ່າວຈັນອອກມາຕອນສວາຍໆ ຕອນ 12 ໂມງປາຍ ຈະພາພີ່ນ້ອງໄປຫາປາພີ່ນ້ອງ. ສອງຜົວເມຍເພິ່ນມາກ່ອນລະ ອ້າຍເພິ່ນນັ້ນເດ້ ມັກອອກຄລິບນຳ ອ້າຍເພິ່ນກັບພັນລະຍາເພິ່ນມາກ່ອນລະ. ນີ້ ເພິ່ນເອົາລົດຈັກມາພີ່ນ້ອງນີ້ ເພິ່ນມາຈອດລະ ບ່າວຈັນກໍຈະຍ່າງໄປຕາມຫຼັງ ໄປນຳກັນ ຢູ່ຄອງນີ້ເດ້. ເພິ່ນໄປຫາປາ ເພິ່ນເອົາແຫເອົາມອງມາກ່ອນ ບ່າວຈັນຫາກໍອອກມາຕາມຫຼັງ ບ່າວຈັນໄປຈອດຢາງລົດ ຢາງຕີນລົດມັນຮົ່ວນະ ຫາກໍມາຮອດ ໄປ. ເພິ່ນລົງມອງຢູ່ຫັ້ນລະ ລົງແຫຢູ່ຫັ້ນລະ. ກາງເວັນເຮົາກໍບໍ່ໝັ້ນໃຈເດີວ່າຊິໝານບໍ່ໝານນີ້. ຄັນວ່າຕອນແລງນີ້ ຕອນແລງແຕ່ເຊົ້າຍັງໄຄແດ່ ແຕ່ຕອນແບບນີ້ນີ້ບໍ່ຮູ້ລະເດີ ຂ້ອຍກໍໄດ້. ຕ້ອງຊັອດປາແລ້ວນະ. ໂອ້ ແມ່ນແລ້ວຊັ້ນນະ ເຂົາມາຊັອດແລ້ວຊັ້ນນະ. ໂອ້ ເຂົາມາລັກຊັອດກາງຄືນ. ຕາຍ ແມ່ນແລ້ວ. ບໍ່ ເຂົາລັກ ເຂົາກໍຊັອດຢູ່ຕາມບົກນີ້ດອກ. ນີ້ ປາຕາຍນີ້ ແມ່ນແລ້ວນີ້ ປານີ້ ປາກູຫາກິນ. ແມ່ນລະນີ້ ພີ່ນ້ອງນີ້ ນັ້ນ ມີຄົນມາຊັອດເດ້ ເບິ່ງ ນີ້ພີ່ນ້ອງ ເຂົາຈັບໃຫ້ພີ່ນ້ອງ ອັນນີ້ນະ ບໍ່ແມ່ນປົກກະຕິປາບໍ່ໄດ້ຕາຍເດ້ນີ້ ເຫັນບໍ່ ເຂົາເອົາໄຟມາຊັອດລະເນາະ. ນີ້ ໃຫ້ເພິ່ນລົງກ່ອນລະ. ໂອ້ ຢູ່ບ່ອນຫັ້ນກໍຫວ່ານ ໂອ້ ຫວ່ານກໍມັນຕອນບ່າຍໆ ຮ້ອນໆ ແບບນີ້ກໍເຂົ້າໄປບ່ອນກອງອັນຮົ່ມຫຍ້າເພິ່ນແຫຼະ. ງົມຫອຍເອົາ ນີ້ຫວ່ານເລີຍໄໝ ນີ້ຫວ່ານນີ້ ຫອຍນີ້ມີ ຫອຍນີ້. ນີ້ແຫເພິ່ນນະ ບໍ່ແມ່ນແຫນ້ອຍໆເດ້ ໜັກເຕີບໄດ໋ແຫນີ້ກໍໄດ້. ໂອ້ ໃຊ້ໄດ້ຫຍັງ? ຫອຍມັນກໍຢູ່ເລິກເນາະ. ເອີ ຫອຍ ເກັບຫອຍຂົມແມ. ນີ້ເກັບເອົາຢູ່. ເອີ ຫອຍຂົມມີ ນີ້ ເອີ ຫອຍຂົມອັນນີ້ມີນີ້ ຢູ່ເລິກໂພດ. ຫອຍຂົມ ເອົາຢູ່ອັນແຫຫັ້ນນະ. ເອີ ເຈົ້າຂວາງໂລດກໍຊິປົດເອົາຢູ່ນຳແຫ ງົມຍາກກໍ. ໂອ້ ນີ້ ເຈົ້າຫາກິນຢູ່ແຕ່ແຄມຫ້ວຍ ຢ້ານນ້ຳຄືແບ້. ໂອ້ຍ ທຳມະດາລະເນາະ ມັນກໍ ນີ້ປາເຂັງ. ຈັບມາໄໝ ເອົາໄໝ. ໂອ້ຍ ໃຫ້ມັນຫວານ ໂອ້ ມັນນັ້ນກໍ ໂອ້ ປົດໂລດ ປົດໂລດ. ເອີ ມັນອັນ ຫອຍຂົມຄືຊິມີຫຼາຍນະ ຫອຍຂົມນີ້. ຂ້ອຍລືມເອົາອັນຖົງຢາງມາ ເບິ່ງ ເກັບໃສ່ນຳກັນ ກໍເອົາຫອຍຂົມມາກິນເອົາ. ເອີ ພີ່ນ້ອງເບິ່ງເອົານີ້ ເບິ່ງເອົາ ເບິ່ງເດີ ນີ້ພີ່ນ້ອງ ນີ້ ໜຶ່ງ ສອງ ຈວາດ ໂອ້ຍ ອອກເລກແປດໄປພ້ອມບາດນີ້ນະ. ອອກເລກແປດເລີຍ. ເກັບເບິ່ງດູ. ເອົາໄປໃນກໍຊິຖືກມອງຕົວະ. ລົງໄປທັງເສື້ອທັງຫຍັງລະ ພີ່ນ້ອງເບິ່ງເດີ. ບ່າວຈັນຈະຫວ່ານແຫໃສ່ບ່ອນອັນນັ້ນ ນ້ຳເຂົ້ານ້ຳອອກນີ້ ມັນຈະມີປາບໍ່? ເບິ່ງນີ້ ໃສ່ແນວນີ້ປາບໍ່ຖືກເດ້ ມັນໃສ່ແບບ 24 ຊົ່ວໂມງເລີຍນີ້. ໃສ່ແລ້ວກໍຢາມເອົາ. ເພິ່ນບໍ່ມາລົງຄອງນີ້ດົນແລ້ວໃດ໋ພີ່ນ້ອງ ຄອງໂຕນີ້ນະ ມີແຕ່ຫອຍຂົມນີ້ ຟາກນີ້ກະນ້ຳຍັງຫຼາຍນະພີ່ນ້ອງ. ໂອ້ຍ ລົງໄປຄວ້າຄວ້າ ອາຈານ. ມີໝອງເດີ. ເຈົ້າບໍ່ເອົາຫວາ? ເກັບອີກແມ່ຫອຍເຈົ້າ. ນ້ຳຍັງເລິກນະ ຫາບັກຫອຍຂົມນີ້ນະ ບັກຫອຍຂົມຫັ້ນ ໄດ້ແຕ່ໜ້ອຍດຽວ ເອົາໃຫ້ອ້າຍເພິ່ນລະນີ້ ຢູ່ຫັ້ນກໍຍັງມີຢູ່ ບ່າວຈັນປະຢູ່ພີ່ນ້ອງເອີຍ ປະໄວ້ ຍັງບໍ່ໄປເອົານີ້ ອ້າຍເພິ່ນໃສ່ມອງປະໄວ້ ເພິ່ນໃສ່ມອງປະໄວ້ນີ້ ຕອນແລງຈຶ່ງຈະມາເອົາວ່າຊັ້ນ ເພິ່ນອອກເມືອລະ. ເອົ້າ ພໍ້ກັນຄລິບຕໍ່ໄປຊະພີ່ນ້ອງ ບ່າວຈັນຈະກັບເຮືອນກ່ອນ ບໍ່ໄດ້ຫຍັງດອກ ໂຕຄີງກໍປຽກໝົດພີ່ນ້ອງ ຄິດວ່າຈະໄດ້ ມາພໍ້ກັນຄລິບຕໍ່ໄປພີ່ນ້ອງ ບໍ່ໄດ້ຫຍັງດອກ ໄດ້ແຕ່ບັກຫອຍໜ້ອຍດຽວ ກັບເລີຍ. ຂໍຂອບໃຈເຂົ້າມາຮັບຊົມພີ່ນ້ອງ ຫາກິນແບບທຳມະຊາດ ບໍ່ເຂົ້າໜອງນີ້ນະ ດົນເຕີບແລ້ວພີ່ນ້ອງເອີຍ ເປັນປີຊິປາຍລະ ເກືອບ 2 ປີລະ. ຂອບໃຈພີ່ນ້ອງ ບາຍບາຍ.